ສະບາຍດີປ້າລຸງ. ສະບາຍດີປ້າລຸງ. ສະຫວັດດີຄ່ະ. ສະຫວັດດີຄ່ະ. ຖູງາມໆ ສະຫວັດດີຄ່ະແດ່ຕິ. ສະຫວັດດີ ສະຫວັດດີຄ່ະ. ສະຫວັດດີຄ່ະ. ນ້ອງຫຍັງ? ນ້ອງລິງລິງ. ນ້ອງຫຍັງ? ນ້ອງນ້ຳຄິງ. ມື້ນີ້ຊິໄປໃສເນາະ? ປ່ຽນຊຸດນັກຮຽນ ເຢ້. ນັກຮຽນ ເຢ້. ມື້ນີ້ຊິພາລູກສາວໄປ ສອງສາວໄປຫາຊື້ຊຸດນັກຮຽນພີ່ນ້ອງ ເພາະວ່າຫາຊື້ປຶ້ມຊື້ມິກ ນີ້ເດ້ ໄປຊື້ມາແລ້ວອັນໜຶ່ງນີ້ ມີຂອງຫຼິ້ນນຳ. ໂດຍ ເພາະວ່າວັນທີ 20 ປະມານວັນທີ 24 ເນາະພີ່ນ້ອງ ກໍໄປຈົດຊື່ນັກຮຽນ. ແມ່ນ ວັນທີ 20 ປາຍ ກໍໄປຈົດຊື່ ເພາະວ່າຢູ່ບ້ານອັນນັ້ນ ຢູ່ ນີ້ ລາວເຂົາຫາກໍຊິເປີດຮຽນພີ່ນ້ອງ ເປີດເທີມເນາະ. ນ້ອງນ້ຳຄິງກໍຊິປະມານ ປ. ໄລ່ເຂົ້າບັດນີ້ ປ.3 ດິງດິງ ຊິເອົານ້ອງດິງດິງໄປເຂົ້າປີແລກພີ່ນ້ອງ ຊິເອົານ້ອງດິງດິງໄປຝາກໂຮງຮຽນ. ຢາກເບິ່ງແຕ່ຂະໜົມເນາະ. ຢາກແດ່ ລອງເບິ່ງ. ຮ້ານຂະໜົມຢູ່ໃກ້ໆ. ຢູ່ໃກ້ໆບໍ່? ເອີ. ແຕ່ວ່າຊິເອົາເພິ່ນໄປຝາກປີແລກພີ່ນ້ອງ ເພາະວ່ານ້ອງນ້ຳຄິງ ໂຮງຮຽນໃນບ້ານພີ່ນ້ອງ ເພາະວ່າມີເອື້ອຍເບິ່ງເດ້ ມີເອື້ອຍຢູ່ໂຮງຮຽນໂຕນີ້ເນາະ. ເພາະວ່າຄັນວ່າຊິເອົາໄປຝາກປີໜ້າ ກະນ້ອງນ້ຳຄິງເພິ່ນຈະໄດ້ໄປເຂົ້າໂຮງຮຽນຢູ່ບ້ານອື່ນພີ່ນ້ອງ ເພາະວ່າໂຮງຮຽນກັບບ້ານນີ້ຮອດແຕ່ ປ.3 ເນາະ. ເພາະວ່າຂ້ອຍຊິໄປຂຶ້ນ ປ.4. ແມ່ນ ຂຶ້ນ ປ.4 ເພິ່ນກໍຊິບໍ່ໄດ້ຮຽນໂຮງຮຽນຢູ່ກັບບ້ານ ເພິ່ນກໍຊິໄດ້ໄປຮຽນບ້ານອື່ນ. ກໍຊິເອົານ້ອງນ້ຳຄິງ ກໍຊິເອົານ້ອງນິງນິງໄປຝາກປີນີ້ນະ ພໍໄດ້ໃຫ້ເອື້ອຍເບິ່ງ ເລີກຫຼິ້ນເລີກຫຍັງກໍພໍໄດ້ແບບວ່າ ປ.3 ກັບອັນອະນຸບານກໍຢູ່ໃກ້ກັນເນາະ ຫ້ອງຕິດກັນ ກໍພໍໄດ້ເອື້ອຍເບິ່ງເອື້ອຍແນມນຳພີ່ນ້ອງ. ແນມຈັ່ງໃດ ມັນມີກຳແພງກັ້ນເດ້. ເອີ ອອກໄປບໍ່ໄດ້. ເອີ ກໍຍາມອອກຫຼິ້ນອອກຫຍັງກໍໄດ້ ຍາມໃນຫ້ອງກໍຄູລະເຮີຍເບິ່ງ ມາຍາມອອກຫຼິ້ນກໍເອື້ອຍເບິ່ງ. ເອົາມາຕິແມ່ ແມ່ຖາມ ຈະເຂົ້າໂຮງຮຽນເນາະປີນີ້ເນາະ ຈະເຂົ້າ ປ. ໃດ? ປ.1. ຮະ? ປ.2. ເວົ້າໃໝ່ ປ. ໃດ? ປ.4 ອະນຸບານ ອະນຸບານ. ເຈົ້າຊິຕັ້ງໃຈຮຽນຢູ່ບໍ່ ຄັນເຈົ້າໄປ? ຮະ? ໄປບໍ່ໃຫ້ ເຈົ້າບໍ່ໃຫ້. ເຈົ້າມີຊຸດນັກຮຽນນະບໍ່ລະ? ກະເປົາເດ້ ເຈົ້າມີນະບໍ່? ມີແຫຼະ. ກໍໄດ້ຊິເອົາໄປຝາກ ເພາະວ່າເພິ່ນກໍ 3 ປີປາຍແລ້ວເດ້ນີ້ພີ່ນ້ອງ. ນ້ອງດິງດິງນີ້ເພິ່ນໄດ້ 3 ປີປາຍແລ້ວເນາະ. ຄັນວ່າຊິເຂົ້າປີໜ້າເພິ່ນກໍເປັນ 4 ປີພຸ້ນແຫຼະ ກໍຊິໃຫຍ່ເກີນໄປ ພໍດີແຫຼະສ່ຳນີ້ ເອົາໄປຝາກອະນຸບານ ເພາະວ່າໂຮງຮຽນກໍນີ້ແຫຼະພີ່ນ້ອງ ຢູ່ກັບບ້ານນີ້. ເອີ ເຂົ້າກ່ອງ ເຂົ້າກ່ອງກໍຊິໄປເຂົ້າໂຮງຮຽນ ອັນນີ້ ອັນນີ້ ເຂົ້າກ່ອງກໍເປັນໝູ່ກັບດິງດິງຫັ້ນແຫຼະ. ເດັກນ້ອຍເຂົ້າຫຼາຍປີນີ້. ເອີ ຫັ້ນແຫຼະ ກໍຊິໄປແອບໄປນີ້ນຳ ອາດຊິບໍ່ໄດ້ໄປບ່ອຍດອກ. ເຂົ້າຫ້ອງກໍເບິ່ງ ກໍເບິ່ງນ້ອງ ຄືກໍເບິ່ງນ້ອງ. ເບິ່ງນ້ອງນະເຮີ້ຍ ເພາະວ່າຄວາມມີເອື້ອຍ ຄວາມມີເອື້ອຍຢູ່ໂຮງຮຽນ ວ່າຄັນປະໄປປີໜ້າ ເອື້ອຍກໍໄປເຂົ້າໂຮງຮຽນໃໝ່ ກໍບໍ່ມີໃຜເບິ່ງນ້ອງໃນເວລາອອກຫຼິ້ນ. ປະ ປະ ດຽວເຮົາໄປເບິ່ງກັນ ໄປເບິ່ງກັນພີ່ນ້ອງ ວ່າຊິໄດ້ ວ່າຊິມີຊຸດພໍດີຢູ່ບໍ່. ບໍ່ມີບໍ່. ຢຸດ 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 ຈັບນ້ອງ ຈັບນ້ອງລູກ. ເບິ່ງເດີ ແນມລົດດີໆກ່ອນ ໃຈເຢັນໆ ຂ້າມຫົນທາງ ແນມຊ້າຍແນມຂວາ ແນມດີໆ. ແນ່ ລົດມາພຸ້ນ ເຫັນບໍ່? ດຶງ ເວລາຂ້າມທາງ ດຶງນ້ອງໄວ້ ຢ້ານນ້ອງແລ່ນ ຈັບນ້ອງໄວ້ ຫ້າມປະ. ເປັນຕັ້ງແຕ່ເຂົ້າໂຮງຮຽນ. ກໍເປັນແລ້ວເວີຍ ໃຫຍ່ ໄປແດນ ແດນຈັ່ງໃດ? ໂອ້ ມັນຍັງໄກ. ເອີ ໂອເຄ ກັນລະວັງໄວ້ກໍດີ. ວ່າເຫັນລົດຢູ່ໄກໆກໍບໍ່ຫານຂ້າມ ກໍດີຄືກັນພີ່ນ້ອງ. ຈົນລົດເບິດເສັ້ນທາງອີ່ດຽວ ລໍຈັ່ງຂ້າມ. ແລ່ນໃສ່ກະເປົາກ່ອນເວີຍ. ໃສ່ກະເປົາງາມໆ. ແມ່ນ ໄປ ໄປ ເຂົ້າໄປໃນພຸ້ນ. ເຊີນ ເຊີນ ເພິ່ນວ່າມີງານເຊວບໍ່ນໍ? ບໍ່ເອີຍ ມີງານເຊວບໍ່? ມີໂປຣໂມຊັນໃຫ້ລູກຄ້າເດີ ເຊີນເດີ. ມາພີ້ ອີດາມາພີ້ ມາເບິ່ງຊຸດນັກຮຽນພີ້. ໃສ່ ເພິ່ນມັກຕົວໃດເດືອນ ໃສ່ດຸ. ໂອ້ຍ ມັກນຳກາຕູນໃສ່. ໂອ້ຍ ສານງາມນ້ອງເນາະ. ເອີ ປິດໄວ້ລູກ ປິດໄວ້ ປິດໄວ້ເດີ. ເຮັດເປັນຢູ່ບໍ່ແນ່ ບໍ່ເປັນຊ້ຳ. ເປັນ ເກັ່ງຫຼາຍ. ປະ ເຂົ້າໄປເລືອກເບິ່ງຢູ່ໃນນຳເອື້ອຍປະ. ພີ້ ພີ້ ເຂົ້າໄປໃນພຸ້ນ. ໂດຍ ໂດຍ ໄປເບິ່ງຢູ່ໃນ. ພີ້ ພີ້ ຍ່າງມາພີ້ ເບື້ອງພີ້. ນີ້ ນີ້ ເຂົ້າທາງນີ້. ໂດຍ ອັນພໍແລ້ວກັບແຂ້ວຫັ້ນ ພໍແລ້ວລູກ. ແລ້ວມາຈິ້ມເລີຍ ແບບອັນນີ້ເດີຢູ່. ໂອ້ ເຄື່ອງນັກຮຽນເຕັມເລີຍ. ຮະ ຕົວໃດ? ຈະມັກແນວໃດ? ຈະມັກເຈົ້າກໍເລືອກເອົາໂລດ ຈະມັກຕົວໃດ? ເອົາເສື້ອກັບສິ້ນນະ ເສື້ອໃໝ່ສິ້ນໃໝ່ໂລດແຫຼະ. ເກີບກໍມີ. ດຽວໃຫ້ແມ່ອ້າຍມາອັນນັ້ນເອົາໃຫ້ ເອົາເບີໃຫ້ ພໍໄດ້ຮູ້ວ່າເບີໃດເບີໃດ. ສິ້ນເບີໃດເຮີ້ຍ? ເບີ 6 ນີ້ເບີນ້ອຍຫຼືເບີໃຫຍ່ເຮີ້ຍ? ເບີໃດສ່ຳສາວຄິງ? ຢືນຂຶ້ນເບິ່ງລູກ ປະມານເບີໃດ? 5 ກັບ 6. 5 ກັບ 6 ບໍ່ເອົາເບິ່ງຫາ. ສີດຳບໍ່? ສີກາກີງາມບໍ່ຈັກເຮີ້ຍ. ໂດຍ ໃຊ່ອີ່ລະເຮີ້ຍ. ລອງຊຸບໃສ່ເບິ່ງດູ ເອົາແບບພໍດີໂລດເດີ. ເປື້ອນເຮີ້ຍ ຂີ້ຝຸ່ນບໍ່? ເປື້ອນຂີ້ຝຸ່ນຊື່ໆເນາະ. ມັກສີກາກີຫຼືມັກສີດຳເດີ? ເອົາໃສ່ເບິ່ງ ໃສ່ເປັນບໍ່ລະ? ສີກົມ ພໍດີລະໂຕນີ້ກັນເນາະ. ເອີ ຂອງກໍນ້ອຍບໍ່ທັນມີກະຢ່າດອກ ບໍ່ໄດ້ມັນຈະໄປຫຍິບ. ໃຫຍ່ກັບໃຫຍ່ອັນນັ້ນນະ ໃຫຍ່ແອວນຳນະ. ເນາະ ໄອ້ບວດມັນວ່າໃຫຍ່ຕິ ແອວ ໃຫຍ່ ມັນໃຫຍ່ເດ້ອັນນີ້ຮະ. ເອົາເບີ 5 ເບິ່ງ. ເບີໃດນີ້ເຮີ້ຍ? ເບີ 6 ບໍ່ນີ້? ເບິ່ງແມັດຕັ້ງກ້ອງກ່ອນຂ້າງໜຶ່ງ. ໃສ່ດາກ ໃສ່ເບິ່ງ ໃສ່ໄປເບິ່ງ ຈັງຫວະນີ້ເດ້ ປິ່ນໜ້າໃສ່ກ້ອງພຸ້ນ. ໂຕນີ້ມັນເນາະ ໂຕນີ້ມັນນ້ອຍ ແອວມັນພໍດີ. ບໍ່ ແອວອີກລວມກັນຫັ້ນເດ້. ໂຕນັ້ນແຫຼະແມ່ ເບີນັ້ນແຫຼະແມ່ວ່າ. ນີ້ເດ້ລູກ ຄັນລູກສົມມຸດວ່າແອວມັນພໍດີເນາະ ແຕ່ວ່າຕີນນີ້ມັນຢາກເທີນແມ່ວ່າ. ຄັນແອວມັນໃຫຍ່ໂຕນີ້ນະ ດຽວແມ່ໄປຫຍິບໃຫ້ກໍໄດ້. ຫຍິບໄດ້ ເອົາໂຕມັນເທີນລູກ ເອົາຄືນໃໝ່. ສີອັນນັ້ນງາມບໍ່ຈັກເຮີ້ຍ ເອົາສີອັນນັ້ນມາເບິ່ງເຮີ້ຍ. ເອີ ລອງມາເບິ່ງ ເອົາເບີນີ້ແຫຼະ ເບີນີ້ ແຕ່ວ່າເອົາສີອັນນີ້ນະ. ເອີ ເອົາເບິ່ງອັນບໍ່ ບໍ່ນະ ເບີໃຫຍ່ນະ ເບີໃຫຍ່ ເບີ 6. ເບີ 6 ບໍ່ນີ້. ກູຊິໃຫ້ເລີຍ ສຽງນີ້ໄປເລີຍ. ເບີ 6 ພໍດີລູກ. ເອົາໂທລະສັບມາໃຫ້ແມ່ ເປົ້າ ລອງເກີບບໍ່ລະ? ລອງເກີບບໍ່ພຸ້ນນະ. ເອີ ເນາະ ພໍດີເລີຍ. ໄດ້ເລີຍ ເອີ ອັນນີ້ພໍດີ. ອັນນີ້ວັນນັ້ນແມ່ກໍຊິໄປໃຫ້ຊ່າງເພິ່ນຫຍິບແອວເຂົາ ແລ້ວກໍຫຍິບຂອງພໍ່ນ້ອຍໃຫ້ລູກ. ພໍດີ. ພໍດີງາມ. ແມ່ນເລີຍ. ໂດຍ ໂອ້ຍ ສວຍເນາະ. ເອົາອັນນັ້ນມາໃຫ້ແມ່ອ້າຍແດ່ ໂທລະສັບ. ເອົາບໍ່ໂຕນີ້ລູກ? ຮະ? ພໍດີແລ້ວ ໂອເຄ. ມັກຢູ່ບໍ່ລະ? ຈະມັກໂຕໃດເລືອກເບິ່ງ. ເລື່ອງເສື້ອ ຈະຊິເອົາຫຍັງແດ່? ເລື່ອງເສື້ອ ກະໂປງ. ມາພີ້ ມາຢືນອັນນັ້ນຕິ ພໍຊາວ ເອົາອອກ ເອົາພີ້ ເອົາພີ້ອອກ ເກືອບຊິຂາດຄົນຊື້ແລ້ວເອີຍ. ມາພີ້ແມ່ ເອົາ ເອົາເສື້ອບໍ່? ເອົາເສື້ອ ມັນເປັນແຟຊັ່ນບໍ່? ນີ້ເພິ່ນມັກໂຕນີ້ ມັນເປັນຈັ່ງໃດ? ມັນເປັນຈັ່ງໃດ? ໂອ້ ມັນເບິ່ງເນຍ ເອົາເສື້ອແຂນຍາວ ຈົກໃຫ້ມັນເປັນຕາມເບີມັນ. ແຂນສັ້ນ ແຂນຍາວ ແຂນສັ້ນ ແຂນສັ້ນເນາະ ໃສ່ແຂນສັ້ນບໍ່ລູກ? ເອົາແຂນສັ້ນບໍ່? ມັນເປັນສັ້ນເບີນີ້ແຫຼະ. ອັນນີ້ໄດ້ເທົ່າໃດເດ? ເອີ ດຽວເຮົາເບິ່ງລາຄາໃຫ້ເດີ ແປັບໜຶ່ງເດີ. ເອົາເບີໜຶ່ງເນາະ. ສີເບີໃດເດີ? ເອົາຂອງເອື້ອຍກ່ອນເດີ. ແພ້ໄທອີກບໍ່ນີ້? ງາມຕິບໍ່ນີ້ ບໍ່ນີ້ ງາມຊະ. ນີ້ ສັ້ນນະ ແມ່ນບໍ່ລະ? ໂອ້ຍ ໄປຜູ້ນັ້ນຜູ້ນັ້ນ ດິກໆ ເອີຍ ມາແມ່ ໄປຢາກໄດ້ກະເປົາຊິດິກໆ. ອັນນີ້ຄືມັນທີ່ຄືເປັນລູກເຂດດີໆ ມັນ ບໍ່ ໂອ້ ເສື້ອໃໝ່ເດ້ວະ ພໍດີບໍ່ ຕົວນີ້ເອົາໄວ້ໃຫຍ່ ໃສ່ກັບສີນ ເບິ່ງອອກ ໃສ່ກັບສີນ ນີ້ເດີ ອີແພງເດີ ສີນເດີ. ເອົາອະໄລມາໃສ່ ແບບໃສ່ນີ້ 49 ຫະ ເອົາມາຕົວລະ 40 ເນາະ. ບໍ່ຂາຍດູ ໃຫ້ເຈົ້າຊື້ຫຼາຍເດ້. ເດ້ ກູເອົາແບບນີ້ແຫຼະ. ໃຊ່ ໄມ່ສວຍເລີຍເຂົາ ພໍ ດີ ພໍດີງາມ ເສື້ອນີ້ມັນຈະແບບນີ້ ມັນເປັນຄືຄົນບໍ່ມີຊີວິດຈິງ ເປັນຈັ່ງໃດ ມັກຢູ່ບໍ່ ຫຼືບໍ່ມັກ? ຮະ ບໍ່ມັກ ຊິເອົາຕົວໃໝ່ ໃຫຍ່ໄດ້ ຈະຊິເອົາອີ່ຫຍັງຕົວໃໝ່? ເອົາເສື້ອຕົວໃໝ່ ເອົາຕົວໃໝ່ກໍເອົາ ມັນນ້ອຍບໍ່ ຫຼືມັນໃຫຍ່ໂພດ ຫຼືວ່າແນວໃດ? ມັນພໍດີ ຕົວໃຫຍ່ ຕົວໃຫຍ່ ຕົວຈື່ແລ້ວ ຮູ້ແລ້ວ ຮູ້ແລ້ວ ເພິ່ນບໍ່ມັກເຈົ້າ ເບີໃດລະ 29 ເອົາ 28 ນີ້ລອງນີ້ ບໍ່ແມ່ນ ມັນເບີ 26 ມັນໜ້ອຍໂພດ ຢ່າໃຫ້ນ້ອງນ້ຳຄິງເລືອກກ່ອນເດີພີ່ນ້ອງ ຈັກຊິເອົາຕົວໃດ ພີ່ນ້ອງເອົາເລືອກ ເອົາເລືອກ ອັນນີ້ເບີໃດເຈົ້າໃຫ້ຕິ? 26 26 ຕົວນີ້ເທົ່າໃດ? 28 28 ເອົາລອງ 28 ລາວເພິ່ນຊິໄດ້ອີ່ເດ້ ເພາະວ່າຕັດສິນໃຈກ່ອນ ໃຊ່ແລ້ວເບິ່ງດູໜ້ອຍ ມາເດີ ມາເດີ ດິງໆ ລູກ ເອົາຊຸດນ້ອຍໆ ມາລອງເບິ່ງ ເອົາຊຸດເດັກນ້ອຍມາລອງເບິ່ງ ຂ້ອຍຢາກໄດ້ກະເປົາ ມາພີ່ ມາລອງຊຸດ ຢາກໄດ້ກະເປົາ ເລືອກ ເລືອກໂລດກະເປົາ ເອົາຊຸດຊັ້ນເລີຍ ຊຸດແຕ່ລະ ປົດມານີ້ນະ ຊຸດປົດມາ ບີບີ ບໍ່ ຊຸດນ້ອຍໆ ເອື້ອນັ້ນນະ ເອົາປົດ ປົດມາເບີ 2 ອັນນັ້ນ ດິງໆ ມາໃສ່ຊຸດເບິ່ງ ດິງໆ ໄປຈັບເອົາເຂົ້າ ມາພີ່ ມາໃສ່ຊຸດເບິ່ງ ມາຫາແມ່ພີ່ ມາຫາແມ່ພີ່ ໂອ້ ມາຢູ່ ມາ ມາ ມາພີ່ ມາພີ່ ແມ່ໃສ່ໃຫ້ ມາ ອັນນີ້ໃຫ້ເພິ່ນເລືອກເອງ ເພາະວ່ານ້ອງນ້ຳຄິງຈະເປັນຄົນຂ້ອນຂ້າງທີ່ຈະແບບວ່າ ເພິ່ນບໍ່ມັກໃຫ້ອັນນັ້ນອັນນີ້ເພິ່ນຫັ້ນນະ ເພິ່ນມັກຕັດສິນໃຈເອງ ເພິ່ນເຮັດເອງ ຜູ້ໜຶ່ງກະນິ່ງໆເນາະ ອີກຜູ້ໜຶ່ງຄືກະຖືກຢູ່ຊິ ເອົ້າ ເອົ້າ ອຶດ ຢາກຈະບໍ່ທັນເພິ່ນ ຜູ້ນີ້ກະຕືລືລົ້ນ ຜູ້ນີ້ກະຕືລືລົ້ນ ຜູ້ນີ້ກະເຕືອກເຕືອກຢູ່ ເອົາຕົວນັ້ນ ເອົາຕົວນັ້ນບໍ່ ພໍດີມັນມັກນຸ່ງເສື້ອໃຫຍ່ກ່ອນ ຈະມັກຕົວໃຫຍ່ບໍ່ລູກ? ເອົາຕົວໃຫຍ່ກັບມາ ມາຕົວນັ້ນແມ່ວ່າງາມດີນະ ເລືອກແລ້ວມາຈ່າຍເງິນຢູ່ພີ້ເດີຫຼານເດີ ໂອເຄ ໂອ້ຍ ສະວ່າເປັນຕາຮັກຈ້ະຜູ້ນີ້ ຜູ້ນີ້ພໍດີລະຜູ້ນີ້ເນາະ ເອົາສາຍສິນເຂົ້າໄປອີກເບິ່ງອີ່ດາບາດໜຶ່ງ ຄິງເອີຍ ໄດ້ ນີ້ຄັບ ສາຍສິນໄປໄວ້ທີ່ໜ້າແມ່ ລູກແບບແມ່ພາມາຊື້ຊຸດວ່າເດີ ສົນໃຈແຕ່ແນວອື່ນ ມາຈາກມາເພິ່ນໄດ້ດີໃຈກວ່າໝູ່ພີ່ນ້ອງ ນ້ອງນ້ຳຄິງເນາະ ມານີ້ກໍເຕັມໆ ເຕັມໆ ໄປ ໂອ້ ຜູ້ນີ້ເປັນຈັ່ງໃດ ຜູ້ນີ້ພໍດີບໍ່ ຜູ້ນີ້ ເສື້ອນ້ອງ ເບີໃດມັນມີອັນນັ້ນ ເຮົາວ່າເສື້ອຜ້າດົນກ່ອນ ໃຊ້ເບີໃດຢູ່ ໃຫຍ່ນີ້ ເສື້ອເບີໃໝ່ ເບີ 1 ເຮີ້ຍ ເອົາເບີ 1 ໄດ້ນີ້ນະ ພີ່ນ້ອງ ນ້ອງດິງໆ ເອົາພີ່ ຈັບພີ່ລູກ ເອົາຕົວນີ້ ຕົວນີ້ບໍ? ອ່ະ ປິ່ນໜ້າໃສ່ກ້ອງ ຍິ້ມຫວານໆໃຫ້ປ້າລຸງເບິ່ງແດ່ ກ້ອງນີ້ ເປັນຫຍັງອີກ? ໄປຮຽນເອົາກະເປົາ ຢາກໄດ້ກະເປົາອີກ ມັນຈະໄດ້ເອົາຫົວມັນກະເປົາເຫັນບໍ່ຕົວນີ້ເວີຍ ນີ້ຈະເຫັນແລ້ວບໍ່ຕົວນີ້ ດິງໆ ດິງໆ ນີ້ ໃຫ້ເລືອກຊື່ໆດອກ ແຕ່ບໍ່ໃຫ້ຊື້ ເອີຍ ຄົນເອີຍ ຕົ້ນຮອດແນ່ນີ້ເຮີ້ຍ ນີ້ ນີ້ຢູ່ເດ້ ກະເປົາເພິ່ນກໍໄດ້ ໂຕວ່າ ແລ້ວລອງພາຍ ລອງພາຍ ໂອ້ ຄືວ່າມັນບໍ່ທັນມີສາຍ ຕອນນັ້ນເອົາອອກ ເອົາຕົວນີ້ບໍ່ລູກ ຕົວນີ້ກໍເອົາ ແກງມາ ນ້ອງມີທອດຫຼາຍຢູ່ໃນພີ້ ຕົວນີ້ພີ່ນ້ອງ ເອົາຊິປຸກ ນົກມາພີ່ນົກ ອັນນີ້ນະ ແມ່ໄປຫຍິບຂອງກໍໜ້ອຍໃຫ້ ເສື້ອຫັ້ນ ເຈົ້າຊິເອົາຕົວນີ້ບໍ່ລູກ? ເອົາຕົວໃຫຍ່ເນາະ ເອົາ ສອງຖົງເນາະ ໂອເຄ ອັນຍັງອີກ ປຶບເດ້ ຮະ ໂຊສີ ມັນຂາດກ່ອງ ໂຊສີ ບໍ່ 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 ເອົາຫຍັງລູກ? ເອົາຊາສີຕົວນີ້. ຊາສີ ຢາກໄດ້ຕົວນີ້ບໍ່? ເອີ ຢາກໄດ້ກໍເອົາ. ໂດຍ. ມື້ນັ້ນຈະເອົາອີ່ຫຍັງຢູ່ຮ້ານແມ່ໄອເກາະ? ມິກອີ່ຫຍັງເກາະ? ມິກດຶບໄດ້. ໂອ້ ພໍບໍ່ຊ່ຳນັ້ນ? ອັນນີ້ຄືຫຍັງຕົວນີ້? ມິກກາຕູນ. ມິກກາຕູນ. ກ່ອງເດ້ ບໍ່ເອົາບໍ່? ກ່ອງຊໍ ກ່ອງແຊ. ກ່ອງຊໍມີຢູ່. ໂອ້ຍ ແຕ່ມັນບິດບ້ຽວ. ໂອ້ຍ ຕົວຂອງພີ່ຕໍ່ຊື້ມາໃຫ້ຍັງບໍ່ທັນໄດ້ໃຊ້ຢູ່. ໂອ້ ລະວັງຮ້ານໄປເດີ. ເອີ ຮ້ານແມ່ໄອໄປຄັກໆ ບາດນີ້. ພ້ອມເຂົ້າໂຮງຮຽນເລີຍນະ ດິງດິງ. ໂດຍ. ອັນນີ້ໃຫ້ອີດິງ. ໃສ່ເດີ. ນີ້. ປຶບອີ່ຫຍັງ? ຮຽນຕາມຫ້ອຍ. ຂໍໄກ່ ຂໍໄຂ່ຕາມຫ້ອຍ. ໂອ້. ຊໍຊື້ ນີ້ຊື້ໄປປັນກັນ. ມີແລ້ວຊໍນະ. ເອົາ ສາວດິງ ຈະໄປອັນນັ້ນ ໄປແກະຊຸດຕົວນີ້ໃຫ້ແມ່ໄອ ແກະຊຸດຫ້ອຍ ແລ້ວກໍເອົາເສື້ອຕົວໃໝ່ລົງເດີ ເພາະວ່າຕົວນີ້ມັນຍັງນ້ອຍໂພດພີ່ນ້ອງ. ໃຫ້ມັນໃຫຍ່ກວ່ານີ້ໜ້ອຍໜຶ່ງ ແລ້ວມັນຈະຮັດແຂນ. ວ່ານີ້ມັນເປັນເບີ 1 ເນາະ ເອົາສ່ຳເບີ 2 ບໍ່? ເບີ 2 ໜ້າຈະພໍດີ. ສັບງາມເດ້. ປຶ້ມ ໂອ້ ປຶ້ມບັກຫຼາຍໆໜຶ່ງລູກ ເອົາໄປຫຍັງ? ປຶ້ມພີ່ຕໍ່ຊື້ມາໃຫ້ເປັນໂດ ຍັງບໍ່ທັນໄດ້ໃຊ້ຢູ່. ໂດຍ ບັດໜ້າກໍຈັ່ງຊື້ລູກ ມັນເບິດກໍຈັ່ງຊື້ ບໍ່ແມ່ນວ່າບໍ່ໃຫ້ຊື້. ເອົາໃດເພີ່ມ? ເອົາຫຍັງ? ເອົາຊໍສີຄົນລະກ່ອງໂລດ ເອົາໄປໂລດ ຈັກໜ້ອຍຍາດກັນ ຈັກໜ້ອຍຍາດ ເອີ ອັນນັ້ນ. ເອົາບໍ່ນີ້? ມິກຫາກະມີຫຼາຍແລ້ວ. ເອົາແຕ່ຊໍສີນີ້ແຫຼະ ມັນບໍ່ມີ. ທີ່ຈິງຊໍສີອັນນີ້ພີ່ຕໍ່ກໍຊື້ມາໃຫ້ໄດ໋ ຕັ້ງແຕ່ລາວມາຮອບກ່ອນພຸ້ນແຫຼະພີ່ນ້ອງ. ເອີ ຫາກພາກັນຫຼິ້ນນີ້ແຫຼະ ແຕ່ກໍຈັກໄປໃສ. ໃສໃຫ້ກ່ອງໃໝ່ບໍ່ມີບໍ່ນີ້ຫະ? ມີແຕ່ຊໍສີໃໝ່ ກ່ອງໃໝ່. ເອົານີ້ກໍໄດ້ລູກ ເອົານີ້ໄດ້ ເອົາ ອັນນີ້ໄດ້ເນາະ ເອົານີ້ເນາະ. ບໍ່ເອົາ ບໍ່ເອົານະ ໂນໂນ. ເອີ ນີ້ດິ ຕົວສັ້ນ. ເອົ້າ ຢາກໄດ້ຄືເອື້ອຍ. ບໍ່ເອົາ ຕົວນີ້ມັນໃຫຍ່ໂພດ ມັນໃຫຍ່ໂພດ ມັນໃຫຍ່ໂພດ. ເອົາຕົວພີ້ ເອົາຕົວພີ້ ພີ້ເໝາະສົມກັບເຈົ້າ. ເລີຍ ຄືກັນເລີຍ. ບໍ່ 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 ປາໄດ້ຫຍັງແດ່ ໄປໃຫ້ແມ່ໄອລວມ. ຊໍສີນີ້ເອົາກ່ອງນ້ອຍເດີ ເດີ ໃຫ້ເພິ່ນຖືກ່ອນ. ໄປ ເອົາແນວລຶບມິກ ເອົາໄປຫຍັງເຮີຍ ຊ່ຳຊິເຈົ້າຂອງຊິຂຽນມິກ. ຖົງ ໄດ້ແລ້ວ. ເອົາໂຕອັນນັ້ນກ່ອນຊະເນາະ ເອົາໂຕນັ້ນກ່ອນເນາະລູກເນາະ. ເພາະວ່າຫາກະຊື້ຫວ່າງໃດນີ້ເດ້ ໂຕໃໝ່ເພິ່ນ ໂຕອັນນັ້ນເກົ່າເພິ່ນຫາກະໄດ້. ລອງໃຫ້ແມ່ໄອລວມເງິນກ່ອນ. ໂອເຄບໍ່? ໂອເຄບໍ່? ເອີ ອັນນີ້ຫັ້ນຊິເອົາໄປຫຍັງນີ້ຫັ້ນ ບໍ່ທັນໄດ້ຂຽນມິກ ແນວລຶບມິກເດ້ນີ້ຫັ້ນ ດິງດິງ. ເສື້ອເບີ 28 ເນາະ. ເບິ່ງເດີ ຊິຫາເສື້ອເບີເນາະ ໃຫ້ນ້ອງດິງດິງໃໝ່ກ່ອນພີ່ນ້ອງ. ຢ່າໃຫ້ເພິ່ນຄິດເງິນເນາະ ວ່າຊິເບິດປະມານເທົ່າໃດ. ເອົາຕົວນ້ອຍເນາະ ຕົວນ້ອຍ. ໄດ້ຜູ້ຖົງ ຜູ້ຖົງ ພໍບໍ່? ຮະ? ດີໃຈແດ່ ຂອບໃຈແດ່. ເອີ ໂອ້ຍ ເປັນການດີໃຈແບບບັງຄັບຈັກໜ່ອຍ. ວ່າຊະອັນນີ້ເຊິ່ງຮຽນໄດ້ເດ້ຊະນີ້ ເພາະເພິ່ນຫາວຫັ້ນ ຊະອັນນີ້ຍັງບໍ່ເກັ່ງເດ້ ເພິ່ນຮຽນຫ້ອງໃຫຍ່. ບໍ່ຄ່ອຍຕື່ນເຕັ້ນປານໃດໄດ໋ ເອື້ອຍກໍໄດ້. ຫຼືວ່າເພິ່ນຢາກເຂົ້າໂຮງຮຽນ? ຮະ? ບໍ່ໄດ໋ ຊວນເພິ່ນມາຊື້ຊຸດອັນນັ້ນ ຊື້ຊຸດອັນນັ້ນ ໂດດດອງໆຈັກແດ່ ເພິ່ນກໍຊົງຈັກຊີ້ແດ່. ບໍ່ ແຕ່ເປັນຊົງທີ່ແບບວ່ານ້ຳຄິງເຫັນຜູ້ເຫັນຄົນບໍ່ຄ່ອຍເວົ້າໄດ໋ ຫຼືວ່າໄປເຮືອນຜູ້ອື່ນບໍ່ຄ່ອຍເວົ້າ. ບໍ່ ເປັນຄົນທີ່ແບບວ່າຄັນເຫັນຄົນ ຫຼືວ່າໄປເຮືອນຜູ້ອື່ນນີ້ເປັນຄົນງຽບໆໄດ໋. ເປັນແນວນັ້ນເນາະ. ເອີ ດີໃຈ ຄັນຢູ່ເຮືອນນີ້ໂດດດອງໆ. ໄດ້ປານໃດກໍເຮີ້ຍ? 285,000. ລືມເອົາເກີບ. 285,000 ພີ່ນ້ອງ. ກໍລືມຊື້ເກີບ. ເຈົ້າລືມຊື້ເກີບ. ພໍແລ້ວ ເກີບພໍແລ້ວ. ມັນ ໂດຍ ນີ້ເດ້ເກີບ. ຂາດໂຄງຂາດເພງອີກ. ເກີບ ເພາະວ່າມັນເຈັບຕີນ. ເຈັບຕີນແນວໃດ? ເຈັບຕີນແນວໃດ? ເອີ. ແມ່ ອັນນີ້ແມ່ເຄີຍເຮັດຕາມຫາ. ເອີ ເອົາຕົວນັ້ນກ່ອນ ເອົາຕົວນີ້ ໃສ່ຕົວນີ້ກ່ອນ ມື້ໜ້າ ມື້ໜ້າ. ສາເປັນຕາແພງໂດຍ ມີຊຸດພ້ອມ. ໂອ້ ມື ຊົງຜູ້ສາວຜູ້ໃດເພິ່ນມັກກັນເດ້ ເບິ່ງນີ້ນະ. ກາຕູນແນວນີ້ບໍ່ມັກບໍ່? ກາຕູນແນວນີ້ບໍ່ມັກ. ເອີ. ແຕ່ວ່າຢາກໄດ້ເກີບ ມັນເຈັບຕີນ. ເຈັບຕີນ. ໂອ້ຍ ຢາກະຊື້ບາງຢ່າງນີ້ ບໍ່ຊະເພິ່ນດອກພີ່ນ້ອງ ໃສ່ຕົວໃດກະໃສ່ໄປກ່ອນໂລດ. ບໍ່ ດຽວແມ່ຈ່າຍເງິນເພິ່ນກ່ອນ 285,000 ພີ່ນ້ອງ. ບໍ່ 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 ບໍ່ມີ ມັນບໍ່ມີເກີບພໍດີ ໄປໄອທ່ານເອົາມາ. ເອົາດຽວກ່ອນໝູ່ກ່ອນກອງ ເອົາເກີບຕົວໃຫຍ່ພຸ້ນນະ. ມື້ເຂົ້າຈັ່ງມາເອົານີ້ ມັນກະຍັງເປັນທິດປາຍພຸ້ນ ຈົນວ່າມັນລຳ ຊ້ຳຮອດມື້ເຂົ້າໂຮງຮຽນນີ້ດຳໂລດໄດ໋ນີ້. ເກົ່າກ່ອນນະ. ມື້ຈົດຊື່ຈັ່ງມາຊື້ອີກວັນໜຶ່ງເນາະ. ນີ້ແມ່ຊິມີຈ່າຍເພິ່ນຢູ່ກະເປົາ. ໂອ້ ເອົາກະລານລົງມາແດ່. ອ້າວ ນີ້ເດ້ ນີ້ຂອງເພິ່ນນີ້ກະບວກໄປອີກນີ້ 30 ນີ້ຊື້ບາງຢ່າງນີ້. ເອົາ ຈັບເອົາ ພ້ອມຮຽນ. ເອົາແຕ່ຊ່ຳນີ້ແຫຼະພີ່ນ້ອງ ເພາະວ່າ ໃຫ້ຂ້ອຍຈົດຊື່ໃຫ້ອີດິງບໍ່? ບໍ່ແລ້ວ ໄປຈົດຊື່ມື້ໂຮງຮຽນ ໄດ້ສິ້ນ ໄດ້ສິ້ນ ໄດ້ເສື້ອ ໄດ້ຊໍສີ ໄດ້ມິກດຶບ ເພາະວ່າມິກ ແລ້ວກະປຶ້ມຂອງເພິ່ນນະມີຢູ່ເຮືອນພີ່ນ້ອງ ຫຼາຍຢູ່. ດຽວໄປເບິ່ງຢູ່ເຮືອນ ເພາະວ່າລຸງຕໍ່ເນາະ ມາຕອນນະຊື້ມາໃຫ້ຜູ້ລະແພັກລະແພັກເດ້ ກັບນ້ອງສາຍປ່ານ ກະເກັບໄວ້ ກະໃສ່ໄປກ່ອນພີ່ນ້ອງ. ຊື້ໄປຫຼາຍເພິ່ນກະໃສ່ຊະຊາຍ ຊື້ຫຼາຍກະເດັກນ້ອຍບໍ່ທັນໄດ້ຮູ້ຈັກຮັກສາຂອງ ຊື້ຫຼາຍກະເສຍ. ແມ່ນ ປະປະ ຄືສາຍປ່ານຫັ້ນເດ້. ຈະຢາກໄດ້ຫຍັງລູກ? ຢາກໄດ້ໂບ ໃສ່ໂບອີ່ຫຍັງອະ? ອາ ສຸງາມແທ້ເນາະ. ເອົາລະແມ່ ອັນໜຶ່ງ ເອົາລະແມ່. ບໍ່ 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 ຜົມໜ້ອຍໆ ບໍ່ເອົາດອກ. ດຽວໄປເອົາຂະໜົມ ໄປເອົາຂະໜົມ ອີ່ແມ່ໄປເອົາຂະໜົມໄປ. ຕອນຍ້ອງມືນີ້ກະເອົາເບິ່ງເຂົາບອກເລີຍ. ຮະ? ຕອນຍ້ອງມື ຍັງບໍ່ຄືຜັດກັນ. ໃຫ້ແມ່ໃຫ້ປົດໃຫ້. ເອົາຕົວນັ້ນບໍ່? ມັກຕົວນັ້ນບໍ່? ດີອໍ ຕົວນັ້ນ ດີອໍ. ໂອ້ ຄຣິສຕຽນດີອໍ ຜູ້ໃດເດີ ບໍ່ໄດ້ອັນນີ້. ເອົາປົກກະຕິ 12 ເອົາ 10,000. ຂອບຄຸນຈ້າ. ໄປເດ 5,000 ນີ້ເດ. ເອົາຂອງສາວດິງອີກ ຄ່າຂະໜົມເພິ່ນນີ້ກຳລັງໄປເລືອກ ຫາກຈະພໍຫຼືບໍ່ແຫຼະ. ມັນເບິດໂລດ ເກີບນີ້ມັນເຈັບຕີນນີ້ ຊື້ໃໝ່ໂລດ. ເກີບເຈັບຕີນພີ່ນ້ອງ ເກີບນ້ອງດິງໆ. ຈັກໜ້ອຍ ຄ່າ VIP ບໍ່? ປາດໂທ້ ຂ້ອຍທໍ້ເດ້ນຳລູກສາວ. ເອົາຕົວໃໝ່ເປັນຫຍັງຄົນຮູ້? ເອົາໄປ ໄປ ເອົາ ກະເອົາ ເອົາ ເອົາລະແມ່ ເອື້ອຍ ເອົາລະແມ່ ຄັນຢາກໄດ້ ເອົາແມ່ ຜູ້ລະອັນພໍ. ແມ່ອ້າຍຂາຍໃຫ້ ເອົາບ່ວງໃຫ້ພ້ອມ ຜູ້ລະການ. ບໍ່ ເຂົາບໍ່ເອົາ ເຂົາບໍ່ມັກ. ແນ່ ບໍ່ເອົາບໍ່ມັກ. ເອົາ ດຽວຂອງເຈົ້າຊະ ຊິເອົາອັນນະ ເຮ ບໍ່ເອົາອີ່ຫຼີບໍ່ ໂຢເກີດນະ. ດຽວຂອງລູກຊັ້ນ ແລ້ວແຕ່. ພໍບໍ່? ໄປໃສ່ເອົາເກີບພຸ້ນ ໄປເອົາໃສ່ເກີບໄວ້ໆ ມັນບໍ່. ໂອ້ ນີ້ໆ ໃສ່ເບິ່ງ ໃສ່ໄດ້ຢູ່ບໍ່? ຮະ? ໂອ້ ຢືນຖ້າແມ່ຢູ່ຫັ້ນ. ເຈົ້າໄດ້ຄ່າໂຢເກີດ 12. ຮະ? ໃສ່ມັນເຈັບຕີນເຮັດແນວໃດ? ຍ່າງດູ ຍ່າງໄດ້ຢູ່ບໍ່? ເຈັບຕີນ ເຫັນໃໝ່ແລ້ວເຈັບຕີນໂລດພີ່ນ້ອງ. ໃຊ້ກະເປົາແມ່ເບິ່ງແດ່ ນີ້ເດ້ພີ່ນ້ອງ ມັນກະຍັງອັນນີ້ຢູ່ ຂອງຊື້ບັງໄດນີ້ເນາະ. ໃຊ້ປຶ້ມໃຫ້ປ້າດຸເບິ່ງຫັ້ນນີ້ ປຶ້ມພຸ້ນ ໃຈວ່າຈັກຫົວ ປຶ້ມໃໝ່ໆ ໃໝ່ໆ ພີ່ຕໍ່ເອົາມາໃຫ້ພີ່ນ້ອງ. ນີ້ເດ້ ແຕ່ປຶ້ມ ທີ່ຈິງພີ່ຕໍ່ເອົາມາໃຫ້ເປັນໂລບັກຫຼາຍໆໜຶ່ງ ເພິ່ນຂຽນຫຼິ້ນເບິດ. ພຸ້ນ ຊ່ຳຊິຂຽນ ຊໍຊິມ ບໍ່ລວມໃສ່ກ່ອງ. ຫຼາຍໆໜຶ່ງນີ້ກະຊິຂຽນເບິດບໍ່ຈັກຫົວ ສາມ ສີ່ ຫ້າຫົວ ຫ້າຫົວ ຫົກຫົວ. ໃນກ່ອງອັນນີ້ກະ ລາວກະຊື້ມາໃຫ້ໃໝ່ໆເດ້ ຫາກເພິ່ນຫຼິ້ນ ມັນກະໄດ້ຫາກ. ເອົາໃສ່ລູກ ເອົາໃສ່ພຸ້ນ ເອົາໃສ່ກະເປົາພຸ້ນນະໄວ້. ນີ້ເດ້ ອັນນີ້ຂອງນ້ອງນີ້ເດ້ພີ່ນ້ອງ ຂອງນ້ອງດິງໆເດ້ ມັນກະຍັງງາມຢູ່ຫັ້ນນາ ກໍຊິບໍ່ຊື້ໃຫ້ຮະ. ນີ້ເດ້ ຍັງໃໝ່ໆຢູ່ ຂອງກະເປົາເອື້ອຍ ກະເປົາຂ້ອຍຕອນຍັງນ້ອຍ. ແມ່ນ ໂອ້ ແພ້ດີບໍ່ດີ FC ຝາກໃຫ້ໂຕນີ້ນະ. ໂບຫາກະເກັບໄວ້ ໃສ່ກະເປົາໄວ້ ໃສ່ປຶ້ມນ້ອງ. ໂບໃສ່ກະເປົາຈັ່ງໃດວະ ເຂົ້າໂຮງຮຽນກະຊິລືມແລ້ວວະ. ຫັ້ນແຫຼະ ຕຽມໃສ່ກະເປົາໄວ້. ຂອງ ອງນ້ອງເອົາໃສ່ ຂອງນ້ອງກໍເອົາໃສ່ສີອັນນີ້ຄືກັນເດ້. ມີຊຸດນັກຮຽນ ເປັນແຜ່ນອັນນີ້ ໃຊ່ ເອົາໂຕນີ້ໃຫ້ນ້ອງ ແມ່ນ ພວກປຶ້ມພວກມິກເຮົາບໍ່ຊື້ຫຼາຍກໍໄດ້ດອກ ເພາະວ່າໝູ່ເຈົ້າຮັກສາບໍ່ທັນໄດ້ດອກ. ຊື້ໄປຫຼາຍໆກໍເຫັນຫຼາຍກໍໃຊ້ໄປເລີຍ ຖິ້ມໄປເລີຍ ກໍຖິ້ມໄປຊື່ໆ ໃຊ້ເທື່ອລະຫົວສອງຫົວ ພໍໄດ້ຂຽນແລ້ວກໍແລ້ວ. ປຶ້ມຮູບລາບູບູຫະ ອັນນີ້ເຂົາເອົາມາຢາຍ. ແມ່ນ. ຕອນຫາບໍ່ມີຊຸດນັກຮຽນ ຊຸດນັກຮຽນກຳລັງຕົກ ກໍໄດ້ໃສ່ຊຸດທຳມະດາໄປ. ເສື້ອແຂນຍາວເພິ່ນກໍມີແລ້ວ ຊື້ໃຫ້ຢູ່ ບໍ່ທັນລະໃສ່ຢູ່ ເສື້ອແຂນຍາວ ເສື້ອແຂນຍາວນັກຮຽນຫັ້ນເດ້. ກໍຊິບໍ່ຊື້ໃຫ້ເພິ່ນຫັ້ນ ເພິ່ນບໍ່ມັກໃສ່ພີ່ນ້ອງ ບໍ່ໃສ່ຈັກເທື່ອ ເພາະອາກາດມັນຮ້ອນ ເພິ່ນກໍໄດ້ບໍ່ມັກ. ເອົາບໍ່ໃສ່ ໂຕນີ້ ໝ່ອງນີ້ມັນເປັນໝ່ອງໃບຕຸກກະຕາ. ໝ່ອງນີ້ມັນປະໄວ້ໃສ່ຂະໜົມໃສ່ອີ່ຫຍັງ. ເອົາ ຈັດໃສ່ໃຫ້ນ້ອງນຳ. ເອົາ ຊໍສີນ້ອງ ຊື້ໃຫ້ຄົນລະແພັກເດີ ເພິ່ນຈະບໍ່ວົນເອື້ອຍພີ່ນ້ອງ. ເອົາໃສ່ດອກ. ປຶ້ມພາສາລາວຂ້ອຍຈຶ່ງເງາະ. ໃສ່ກ່ອງຂ້ອຍ. ຜູ້ນີ້ ຜູ້ນີ້ ເອື້ອຍຈັດຊິນີ້ ນີ້ ຂອງເຈົ້ານີ້. ເຈົ້າອີ່ມແລ້ວບໍ່? ກິນໂຢເກີດນະ. ຍັງກະກິນ ເຈົ້າບໍ່ຕ້ອງມາບາຍດອກ ມັນຊິເປື້ອນ. ໄດ້ຊຸດນັກຮຽນຜູ້ລະຊຸດ ຊ່ຳນີ້ເດ້ ຊື້ຫຼາຍໆກະ ກ່ອງຊໍສີເຈົ້າຊິໃຫຍ່ ເຈົ້າຊິໃຫຍ່ກວ່າກະເປົາອີກ. ເອົາປຶ້ມໃສ່ ໃສ່ເບິດສອງຫົວໂລດ. ມື້ນີ້ກໍວັນທີ 18 19 ຍັງອີກປະມານທິດໜຶ່ງພຸ້ນນະພີ່ນ້ອງ ຈັກຊິໄດ້ໄປຈົດຊື່ ລາຍງານຊື່ເຂົ້າໂຮງຮຽນ. ໃສ່ ໂອ້ ໂພດ ນີ້ກໍພໍຂຽນດະ ເລັກນ້ອຍໆ ໃສ່ໄປເດີ ຖິ້ມໄປເດີ ແລ້ວກໍແມ່ຊິບໍ່ຢາກຊື້ໃຫ້ປານໃດ. ກະຢ່າເນາະ ເອົາ ບາງໆກໍແອບນ້ອງຂຽນ ແອບນ້ອງຮຽນ ກ ໄກ່ ຂ ໄຂ່ ເລກ 1 ເລກ 2 ຮອດ 10 ໃຫ້ມັນເປັນ. ເຫັນບໍ່ນີ້ ແຕ້ມເດີ. ໄປໃຫ້ປ້າລຸງເບິ່ງເຮືອນແມວ ໂຕມັນຊິມີຮູບຫຍັງວະ ຮູບບັກເຂືອນ ຮູບບັກເຂືອນໂຕຂ້ອຍແຕ້ມ. ເຫັນບໍ່ພີ່ນ້ອງ ນ້ອງນ້ຳຄິງ ຄັນເພິ່ນຢູ່ເຮືອນຜູ້ອື່ນ ຫຼືວ່າຢູ່ກັບຄົນຫຼາຍໆ ເພິ່ນຊິບໍ່ມັກເວົ້າເນາະ ເພິ່ນຊິງຽບ. ຄັນມາຢູ່ເຮືອນນັ້ນເພິ່ນເວົ້າເກັ່ງເດ້ ເພິ່ນເປັນຄົນແບບນິ່ງໆ ງຽບໆ ຫັ້ນນະ. ມາຢູ່ເຮືອນເວົ້າເປັນໂພດ. ໄປໆໆ ກະຊິປະມານນີ້. ໃສ ອີຫຍັງລູກ? ໂທ້ ເຮືອນແມວບໍ່ຫະ? ປາໂຕ ມາ ມາປິດຄລິບ ປິດຄລິບໃຫ້ແມ່ ມາປິດຄລິບໃຫ້ແມ່ໄປ ປິດຄລິບເບິ່ງ ນິ່ງໆ ນ້ຳຄິງນັ່ງຮຽງກັນເບິ່ງລູກ ປິດຄລິບໃຫ້ແມ່ແດ່. ຝາກປ້າລຸງກົດໄລກົດແຊເພື່ອເປັນກຳລັງໃຈໃຫ້ນ້ອງນ້ຳຄິງກັບນ້ອງນິ່ງໆ ແດ່ເດີ. ບາຍບາຍ. ສະບາຍດີນຳ. ສະບາຍດີ.